ໃຫ້ຢຸດເຊົາຊົ່ວຄາວການຂຸດຄົ້ນດິນແດງ ແລະ ດິນປະເພດຕ່າງໆ ໃນນະຄອນຫຼວງວຽງຈັນ ເລີ່ມແຕ່ວັນທີ 1 ກໍລະກົດ ຫາວັນທີ 30 ຕຸລາ 2026. ພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ອອກແຈ້ງການມາຍັງທ່ານປະທານຄະນະກຳມະການປົກຄອງເມືອງເຈັດເມືອງ, ຫ້ອງການອຸດສາຫະກຳ ແລະ ການຄ້າເຈັດເມືອງ ແລະ ຜູ້ປະກອບກິດຈະການຂຸດຄົ້ນດິນແດງ ແລະ ດິນປະເພດຕ່າງໆ ໃນນະຄອນຫຼວງວຽງຈັນຮັບຊາບ ເພື່ອຮັບປະກັນຄວາມເປັນລະບຽບຮຽບຮ້ອຍ, ຄວາມສະອາດຈົບງາມທາງດ້ານພື້ນຖານໂຄງລ່າງ ແລະ ການປົກປັກຮັກສາສິ່ງແວດລ້ອມຢູ່ຂອບເຂດນະຄອນຫຼວງວຽງຈັນ ໃນໄລຍະລະດູຝົນ ໃຫ້ຈັດຕັ້ງປະຕິບັດຄື ໜຶ່ງ ໃຫ້ບຸກຄົນ, ນິຕິບຸກຄົນ ຫຼື ການຈັດຕັ້ງທີ່ດຳເນີນກິດຈະການກ່ຽວກັບການຂຸດຄົ້ນດິນແດງ ແລະ ດິນປະເພດຕ່າງໆ ໃນນະຄອນຫຼວງວຽງຈັນ ຢຸດເຊົາຊົ່ວຄາວການຂຸດຄົ້ນດິນແດງ ແລະ ດິນປະເພດຕ່າງໆ ໃນໄລຍະລະດູຝົນ ນັບແຕ່ວັນທີ 1 ກໍລະກົດ ຫາວັນທີ 30 ຕຸລາ 2026. ສອງ ໃນກໍລະນີບຸກຄົນ, ນິຕິບຸກຄົນ ຫຼື ການຈັດຕັ້ງທີ່ດຳເນີນກິດຈະການກ່ຽວກັບການຂຸດຄົ້ນດິນແດງ ແລະ ດິນປະເພດຕ່າງໆ ທີ່ເປັນໂຄງການຮີບດ່ວນຂອງລັດຖະບານ, ເຈົ້າຂອງໂຄງການຕ້ອງປະກອບເອກະສານຄົບຖ້ວນ ເພື່ອສະເໜີພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ເພື່ອຄົ້ນຄວ້າພິຈາລະນາຕາມລະບຽບການ. ສາມ ໃນກໍລະນີພົບເຫັນບຸກຄົນ, ນິຕິບຸກຄົນ ຫຼື ການຈັດຕັ້ງທີ່ດຳເນີນກິດຈະການຂຸດຄົ້ນດິນແດງ ຫຼື ດິນປະເພດຕ່າງໆ ໃນໄລຍະລະດູຝົນ ໂດຍບໍ່ໄດ້ຮັບອະນຸຍາດຈາກພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ແລະ ລະເມີດແຈ້ງການສະບັບນີ້ ຈະຖືກສຶກສາອົບຮົມ, ລົງວິໄນ, ປັບໃໝ, ທົດແທນຄ່າເສຍຫາຍ ຫຼື ດຳເນີນຄະດີຕາມກົດໝາຍ ແລ້ວແຕ່ກໍລະນີເບົາ ຫຼື ໜັກ. ພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ທາງ 450 ປີ ບ້ານໂຊກໃຫຍ່ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ສີ່ ມອບໃຫ້ຂະແໜງທໍລະນີສາດ ແລະ ບໍ່ແຮ່ ຫ້ອງການອຸດສາຫະກຳ ແລະ ການຄ້າເຈັດເມືອງ ນະຄອນຫຼວງວຽງຈັນ ເປັນໃຈກາງໃນການປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ ລົງກວດກາການຂຸດຄົ້ນດິນແດງ ແລະ ດິນປະເພດຕ່າງໆ ເພື່ອໄລ່ລຽງຄືນບໍລິມາດຂຸດຄົ້ນ, ຈຳໜ່າຍ ແລະ ການປະຕິບັດພັນທະ ແລ້ວສັງລວມລາຍງານໃຫ້ພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ແລະ ອົງການປົກຄອງເມືອງຂອງຕົນຮັບຊາບ ແລະ ມີທິດຊີ້ນຳ. ຫ້າ ອົງການປົກຄອງເມືອງ, ຫ້ອງການ, ຂະແໜງການ, ບຸກຄົນ, ນິຕິບຸກຄົນ ຫຼື ການຈັດຕັ້ງ ແລະ ພາກສ່ວນທີ່ກ່ຽວຂ້ອງຈົ່ງຮັບຮູ້ ແລະ ຈັດຕັ້ງປະຕິບັດຕາມແຈ້ງການສະບັບນີ້ໃຫ້ໄດ້ຮັບຜົນດີ. ດັ່ງນັ້ນ, ຈຶ່ງແຈ້ງການມາຍັງທ່ານເພື່ອຮັບຊາບ ແລະ ຈັດຕັ້ງປະຕິບັດຢ່າງເຂັ້ມງວດ.